ບາຍດີທຸກໆຄົນ ຢູ່ດີມີແຮງ ມາພົບກັບບ່າວຖາວອນ ຄົນບ້ານສວນ. ມື້ນີ້ຜູ້ຂ້າຊິມາແນະນຳຮາກຢາພື້ນເມືອງ ຢາພື້ນເມືອງຊະນິດໜຶ່ງອີກພີ່ນ້ອງເດີ ພື້ນເມືອງລາວເຮົາ ໃຊ້ແຕ່ພໍ່ແຕ່ແມ່ ແຕ່ປູ່ແຕ່ຍ່າເຮົາພຸ້ນແຫຼະນີ້ເດ້ ປະດົງຂໍ້ພີ່ນ້ອງ ປະດົງຂໍ້ເດີ ເຄືອປະດົງຂໍ້ເດ້ ເພິ່ນຈະເປັນຂໍ້ ເປັນຂໍ້ແບບນີ້ແຫຼະ ນີ້ເດ້ ເດ້ ເດ້ ຂໍ້ເພິ່ນເດີ ນີ້ເດ້ ໃບເພິ່ນນີ້ເດ້ ນີ້ເດ້ ຊິເປັນຢາງໜ້ອຍໜຶ່ງເດີພີ່ນ້ອງເດີ ໃບເພິ່ນກະຊິສ່ຳກັນກັບໃບໝາກຫູລິງເຮົານັ້ນລະ ນ້ອຍບໍ່ໃຫຍ່ກະຄືໃບໝາກຫູລິງ ສ່ຳໃບໝາກຫູລິງເຮົາແຫຼະ ຫາເປັນຢາງເດີພີ່ນ້ອງເດີ ເປັນຢາງເດີໃນຊ່ວງນະ ໃບສີເຫຼື້ອມໆ ແບບນີ້ແຫຼະໃບເພິ່ນເດີ ໃບເພິ່ນເດີ ຊິມາແນະນຳໃຫ້ຮູ້ຈັກນີ້ເດ້ ເປັນໃບ ເປັນກ້ານອອກມາ ເປັນກ້ານອອກມາຕາມຕິ່ງ ຕາມງ່າ ຕາມອັນຕາເພິ່ນນີ້ແຫຼະ ນີ້ເດ້ ອັນນີ້ແຫຼະ ນີ້ເດ້ ຊິອອກມາຕາມຕາ ຕາມຕິ່ງ ເບິ່ງໄປເບິ່ງມາຈະຄືຂອງຝາກ ກົກໝາກມ່ວງ ກົກໝາກຍ່ອມ ກົກໝາກມ່ວງ ກົກໝາກເຟືອງ ໃບ ຄືໃບຂອງຝາກກົກໄມ້ຫັ້ນແຫຼະພີ່ນ້ອງ ຄືໃບຂອງຝາກຕົ້ນໄມ້ຫັ້ນແຫຼະ ຄືຝາກຕົ້ນໄມ້ໃບເພິ່ນ ນີ້ເດ້ ເປັນຈັ່ງຊີ້ເດີໃບເພິ່ນເດີ ທ້ອງຖິ່ນໃດມີ ເອົາ ມາເວົ້າເລື່ອງສັບພະຄຸນຄຸນປະໂຫຍດຂອງເພິ່ນເນາະພີ່ນ້ອງເນາະ ປະດົງຂໍ້ນີ້ກະປົວຕາມເສັ້ນຕາມເອັນເຮົາຫັ້ນແຫຼະ ເອົາມາຕົ້ມກິນ ເອົາມາຕັດຕາກແຫ້ງແລ້ວເອົາມາຕົ້ມກິນ ຜູ້ໃດເຈັບເສັ້ນເຈັບເອັນ ເຈັບຂໍ້ ເຈັບແຂ້ງ ເຈັບກ້າມເນື້ອ ເຈັບອັນນັ້ນແຫຼະ ນຳຕົ້ນນຳໂຕຫັ້ນແຫຼະ ເຈັບຂໍ້ວ່າຊັ້ນຊະ ປວດນຳກະດູກກະດ້ຽວ ນຳຂໍ້ນຳກະດູກກະດ້ຽວນັ້ນແຫຼະ ເອົາມາຕົ້ມກິນ ເອົາມາຕາກແຫ້ງຕົ້ມ ໃສ່ກັບເຄືອຕາປາເດີພີ່ນ້ອງເດີ ຢ່າລືມເດີເຄືອຕາປາ ເຄືອຕາປາກັບຕົ້ນສຽວ ຕົ້ນສຽວຫັ້ນ ເອົາມາຕົ້ມໃສ່ກັນສາມຊະນິດນະ ຊິເຮັດໃຫ້ເຮົາມີເຫື່ອມີແຮງຂຶ້ນມານະ ເສັ້ນເອັນມັນກໍຊິຄ່ອຍຍານມາເດີພີ່ນ້ອງເດີ ຜູ້ໃດເຈັບເສັ້ນເຈັບຂໍ້ເຈັບນະ ຂໍ້ມື ຂໍ້ແຂ້ງ ຂໍ້ຂາເຮົາແຫຼະ ຜູ້ໃດເຈັບນະ ຢ່າລືມເອົາມາໃສ່ກັບເຄືອຕາປາ ແນວລະກຳມື ກັບກົກສຽວ ຕົ້ນສຽວຫັ້ນ ຕົ້ນສຽວນຳຫ້ວຍນຳເຊນຳທາມເຮົາຫັ້ນ ມາຕົ້ມກິນສາມຊະນິດອັນນັ້ນແຫຼະ ຜູ້ໃດເປັນເດີ ທ້ອງຖິ່ນໃດເຄີຍໃຊ້ເຄີຍກິນ ຄອມເມັນມາບອກບ່າວຖາວອນແດ່ເດີພີ່ນ້ອງເດີ ເຄີຍໃຊ້ແນວໃດແນວໃດແຕ່ລະທ້ອງຖິ່ນ ບ່າວຖາວອນມາແນະນຳກໍໃຫ້ຮູ້ຈັກ ກັບຜູ້ໃດເຈັບເສັ້ນເຈັບເອັນເຈັບຂໍ້ເຈັບອັນນັ້ນກໍ ຄືເວົ້າຫັ້ນແຫຼະ ສາມຊະນິດອັນນັ້ນແຫຼະ ເອົາມາຕົ້ມກິນ ເຄືອຕາປາໜຶ່ງ ສອງ ຕົ້ນສຽວ ຕົ້ນສຽວນ້ອຍ ນຳຫ້ວຍນຳເຊ ສາມ ກໍເຄືອກັບປະດົງຂໍ້ນີ້ແຫຼະ ເອົາມາຕົ້ມກິນເຊົ້າທ່ຽງແລງ ແນວລະກຳມື ມາຕົ້ມໃສ່ນ້ຳລິດເຄິ່ງ ກິນໃຫ້ມັນໝົດຫັ້ນແຫຼະ ລິດເຄິ່ງນະ ແຕ່ລະມື້ນະ ເຊົ້າທ່ຽງແລງກິນ ກິນໄປມັນກໍຊິຄ່ອຍຍານໄປດອກເດີພີ່ນ້ອງເດີ ຂໍ້ນຳແຂ້ງນຳຂານຳມືນຳຕີນນຳສອກນຳອັນນັ້ນເຮົາ ນີ້ເດ້ໃບເພິ່ນ ສັງເກດເດີພີ່ນ້ອງເດີ ສັງເກດເບິ່ງເດີ ຈື່ຈຳນຳໄວ້ ສ່ວນຫຼາຍບໍ່ຢາກເຫັນດອກໃບເພິ່ນ ມີແຕ່ເຄືອ ສ່ວນຫຼາຍຂຶ້ນໄປ ອັນນີ້ກໍໄດ້ດຶງລົງມາແຕ່ປາຍໄມ້ພຸ້ນແຫຼະ ຈັ່ງໄດ້ເຫັນໃບເພິ່ນນີ້ເດີພີ່ນ້ອງເດີ ນີ້ເດ້ ຈື່ຈຳນຳໄວ້ ໃບເພິ່ນຈະຄືໃບຂອງຝາກຕົ້ນໝາກເຟືອງ ໝາກອັນນັ້ນເຮົານີ້ແຫຼະ ໃບບໍ່ໃຫຍ່ດອກ ໃບເພິ່ນກໍໄດ້ ສ່ຳໃບໝາກຫູລິງເດີພີ່ນ້ອງເດີ ຜູ້ໃດຮູ້ຈັກໃບໝາກຫູລິງແມ່ນແຫຼະ ແບບນັ້ນແຫຼະ ກໍຄ້າຍໆແບບນັ້ນແຫຼະ ຈື່ຈຳນຳໄວ້ເດີພີ່ນ້ອງເດີ ບ່າວຖາວອນມາແນະນຳໃຫ້ຮູ້ຈັກ ເອົາໄປກິນໄປໃຊ້ນຳກັນເດີພີ່ນ້ອງເດີ ກໍບໍ່ໄດ້ເສຍຫາຍຫຍັງ ໄປຫາເອົານຳປ່ານຳດົງ ຮາກຢາບ້ານເມືອງເຮົາກໍບໍ່ອຶດບໍ່ຢາກຄູ່ມື້ ນຳຫາເອົາກິນນຳປ່ານຳດົງ ລົດໃຊ້ການໃຊ້ຈ່າຍໃນຄອບໃນຄົວເຮົາເດີພີ່ນ້ອງເດີ ເອົາ ບ່າວຖາວອນມາແນະນຳຮູ້ຈັກແນວນີ້ເດີພີ່ນ້ອງເດີ ເອົາບຸນເອົາຄຸນນຳກັນ ໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນເດີພີ່ນ້ອງເດີ ສາທຸ.